ເນາະ ຂໍອວຍພອນ ມື້ນີ້ມີການຖ່າຍທຳເນາະ ພະອາຈານມະຫາວິດິດ ວັດບ້ານນາດີເດ້ ນີ້ນະ ອາຈານມະຫາວິດິດ ນະມັດສະການກັນໜ້ອຍ ພິຈາລະນາຕົວເອງເດີ ນີ້ພໍ່ອ້າຍແກ້ວນີ້ ພໍ່ອ້າຍແກ້ວ ບັດນີ້ມຶນ ຄົນປ່າໆ ໄດ້ນີ້ນະ ປ່າໆ ວັດບ້ານນາດີເດີນີ້ ໂອ້ ພະອາຈານມາອຸດອນນີ້ນະ. ຮຽນເຊີນຈະເລີນພອນ ສວຍງາມຢູ່. ແມ່ຕູ້ໝູ່ຫຼວງ ເພິ່ນກະຂໍປັດໄຈ ໂມທະນາເປັນເງິນມູນຄ່າ 50,000 ກີບ ແລ້ວກະເຂົ້າສານ 2 ກິໂລ ແລ້ວກະໝາກນາວ ບໍ່ຮູ້ວ່າຈຳນວນເທົ່າໃດ ເບິ່ງໝາກນາວເອົາເອງເນາະ ເທົ່າໃດກະດີ ກະຂໍໂມທະນາເດີ ເປັນໄປທີ່ດີ ນຳບັນດາພໍ່ຕູ້ແມ່ຕູ້ ພໍ່ອອກແມ່ອອກ ທຸກຄົນທີ່ບໍ່ວ່າຈະເປັນສາຍບຸນ ສາຍໃດກະດີ ສາຍໃດກະດີ ກະຂໍຂອບອົກຂອບໃຈ ແລະ ກະໂມທະນາເປັນຄວາມຍິນດີກັບທຸກຜູ້ທຸກຄົນ ແລະ ບໍ່ວ່າສາຍໃດກະດີ ຕອນນີ້ກະເປັນເວລາ ໄດ້ເວລາ 8 ໂມງ 57 ນາທີ ອາດຕະມາຂໍບອກວິທີການເດີ ຂໍເຊັກວິທີການໃນມື້ນີ້ເນາະ ກະມີຢ່າງໜ້ອຍ ຄອບຄົວທ່ານເອກ ທຳມະວົງ ແລະ ເອກ ທຳມະດິດ ບໍ່ວ່າຈະເປັນ ແລ້ວກະນາງວິໄລ ໄຊສັກ ກໍເປັນແມ່ນ້ອງເປັນຄຳຂອງເຮົາ ແລ້ວກະອາຈານມາສາທຸ ທັງຫຼາຍທຸກທ່ານນັ້ນແຫຼະ ທີ່ມາພ້ອມກັນ ພ້ອມພຽງກັນທີ່ໃນການເຂົ້າສານທີ່ ເພື່ອລົດນ້ຳສັງຂານ ແລະ ໃສ່ທີມງານ ທຸກຄົນທີ່ ເພິ່ນຈະໄດ້ມາບອກວິທີການເທື່ອໜຶ່ງເນາະ. ຕອນນີ້ກະຖືວ່າເປັນການເຕົ້າໂຮມເດີ ທີ່ມາຮອດແລ້ວກະເຂົ້າມາທາງກ້ອງເຈດີ ແລະ ພະທາດສີມຸງຄຸນເຮົານີ້ລະເດີ ມານັ່ງກັນໃນນີ້ແຫຼະ ແລ້ວຫຼັງຈາກນັ້ນເປັນເວລາ 9 ໂມງ 30 ນາທີ ຫຼື 9 ໂມງຕົ້ນເນາະ ເພິ່ນກໍຈະໄດ້ ຫຼັງຈາກນັ້ນແລ້ວກໍຈະໄດ້ມີການໄຫວ້ພະຮັດສິນ ຫຼັງຈາກໄຫວ້ພະຮັດສິນແລ້ວກໍຈະໄດ້ຖວາຍຕົ້ນ ຖວາຍວັດຖຸທານທຸກຢ່າງ ບ່ອນທີ່ວ່າເພິ່ນມາອະນຸໂມທະນາ ອະນຸເຄາະສະແດງທຳ ຄືພະອາຈານໃຫຍ່ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ ມາດີ ຊື່ເຈົ້າສັດທາທັງຫຼາຍ 50,000 ກີບ ນີ້ມີຂ່າວລຽນ ອະນຸໂມທະນາເດີ ສາທຸ ອັນນີ້ນາຍຄູ ຄູວັນສີ ຄູວັນສີ ສອງ ໃຫ້ກຳມະການ ເພາະສະນັ້ນແລ້ວ ລະ ແລ້ວຜ້ານີ້ນີ້ເຮົາເອົາໃສ່ ໃສ່ກ່ອງເລີຍນະ ຄືຈັ່ງໃດ ບໍ່ໄດ້ເອົາແນວຂຽນຊ້ຳ ໃສ່ໃນນີ້ເນາະ. ໃສ່ເບິດ ໃສ່ໃນນັ້ນກໍໄດ້ ຝາກ່ອງ ໃສ່ກ່ອງເລີຍ. ໄດ້ບຸນນຳກັນເດີ. ໄດ້ບຸນນຳກັນເດີ ສາທຸ ສາທຸ. ເຮັດສະມາທິກໍໄດ້ເດີ ນັ່ງສະມາທິ ເປັນບຸນເປັນກຸສົນ ທີ່ຢູ່ທາງນອກ ທີ່ມາຮອດແລ້ວກໍຮຽນເຊີນເຂົ້າມາທາງໃນເດີ. ກຳມະການ ກຳມະການ ເຫຼືອຢູ່ປະມານ 30 ນາທີໂດຍປະມານ. ເອົາຄັກໆເດີກຳມະການເດີ. ທີ່ເພິ່ນມາຮອດຈັກໜ້ອຍ ໄດ້ຈັດງານຖວາຍທານຢ່າງຍິ່ງໃຫຍ່ ຄືເຮັດຜ້າປ່າ ຖືວ່າເປັນບຸກຄົນທີ່ ພະທາດເຈດີ ມີຄວາມພ້ອມ ສະຫຼາດໃນການສັ່ງສົມບຸນ. ແຫ່ຈັກໂມງ? ບາງຄົນເບຍ ລ້ຽງ ສຸລາ ກິນມ່ວນ ດົນຕີກັນ ເສບເມົາ ແລ້ວກໍຖິ້ມໄປ ແຕ່ວ່າເພິ່ນນີ້ຖືວ່າເປັນບຸກຄົນທີ່ ໂອ້ ວິວທາງນີ້ງາມ ງາມ ງາມ.